ຖືວ່າມື້ນີ້ກໍພວກເຮົາກໍມີຄວາມຮູ້ສຶກພາກພູມໃຈເນາະ ແລະ ທີ່ໄດ້ປະກອບສ່ວນເຂົ້າໃນການຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງວ່າກໍໄດ້ພ້ອມກັນທົບທວນຜົນງານໃນການຈັດຕັ້ງປະຕິບັດມະຕິ 11 ໃນ 5 ປີຜ່ານມາ ແລະ ກໍໄດ້ພ້ອມກັນວາງແຜນການວ່າໃນອີກ 5 ປີນີ້ ພວກເຮົາຊິຈັດຕັ້ງປະຕິບັດແນວໃດຂຶ້ນ, ໂດຍສະເພາະການນຳພາປະເທດຊາດກ້າວໄປຕາມເສັ້ນທາງສັງຄົມນິຍົມ, ກໍຄືເຮັດໃຫ້ປະຊາຊົນມັ່ງຄັ່ງ, ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ມີຄວາມສຸກຄວາມຈະເລີນເນາະ. ການທີ່ນຳພາປະເທດຊາດອອກຈາກສະຖານະພາບປະເທດດ້ອຍພັດທະນາ ກໍແມ່ນຄວາມມຸ່ງຫວັງຂອງປະເທດຊາດ, ຂອງພັກ, ຂອງລັດ ແລະ ຂອງປະຊາຊົນລາວເນາະ ມາດົນແລ້ວວ່າຊັ້ນ, ໄດ້ວາງແຜນການ, ໄດ້ວາງເປົ້າໝາຍມາດົນແລ້ວເນາະ. ແລະ ຢູ່ໃນອົງການສະຫະປະຊາຊາດນີ້ ເພື່ອເຮັດແນວໃດຊິຊ່ວຍບັນດາປະເທດທີ່ມີຄວາມທຸກຍາກ, ມີຄວາມຂັດສົນທີ່ສຸດ, ເຂົາເຈົ້າກໍໄດ້ມີຈັດປະເພດເນາະ, ເປັນປະເພດທີ່ວ່າ ອັນໜຶ່ງເລື່ອງລາຍຮັບ, ອັນທີສອງເລື່ອງດັດຊະນີຊັບສິນມະນຸດ ແລະ ອັນທີສາມແມ່ນຄວາມອ່ອນໄຫວທາງດ້ານເສດຖະກິດ ແລະກະທຳມະຊາດເນາະ. ເຊິ່ງໃນສາມດັດຊະນີອັນນີ້ ພວກເຮົາກໍໄດ້ພະຍາຍາມສູ້ຊົນ ແລະກະ ສປປ ລາວນີ້ກໍໄດ້ຜ່ານການທົບທວນມາສາມຮອບເນາະ. ຄັ້ງທີໜຶ່ງກໍແມ່ນ 2018 ເຊິ່ງວ່າພວກເຮົາສາມາດຜ່ານໄດ້ຢູ່ສອງດັດຊະນີໝາຍ ແລະ 2021 ພວກເຮົາກໍຜ່ານທັງສາມ ແລະ 2024 ກໍແມ່ນພວກເຮົາກໍສາມາດຜ່ານບັນລຸໄດ້ທັງສາມຄາດໝາຍຫັ້ນເນາະ. ສະນັ້ນ ການຜ່ານທັງສາມຄາດໝາຍ ບໍ່ວ່າຈະແມ່ນທາງດ້ານລາຍຮັບຕໍ່ສະເລ່ຍຕໍ່ຫົວຄົນ, ບໍ່ວ່າຈະແມ່ນການພັດທະນາທາງດ້ານຊັບສິນມະນຸດ ຫຼືວ່າຄວາມບອບບາງທາງດ້ານເສດຖະກິດ ແລະກະສິ່ງແວດລ້ອມນີ້ ອັນນີ້ພວກເຮົາສາມາດຜ່ານໄດ້ ແລະ ໃນປີ 2026 ນີ້ເນາະ ພວກເຮົາກໍຈະແມ່ນ ອົງການສະຫະປະຊາຊາດກໍຈະປະກາດ ສປປ ລາວ ນີ້ອອກຈາກສະຖານະພາບປະເທດດ້ອຍພັດທະນາ ແລະ ພວກເຮົາກໍໄດ້ມີຍຸດທະສາດໄລຍະຂ້າມຜ່ານເພື່ອຄວາມໂລ່ງລ່ຽນໃນການອອກຈາກສະຖານະພາບດ້ອຍພັດທະນາແບບໂລ່ງລ່ຽນນີ້ເນາະ. ສະນັ້ນກໍຊິໄດ້ຮຽກຮ້ອງໃຫ້ອົງການຈັດຕັ້ງສາກົນ ແລະ ວົງຂັນຍາສາກົນ ໃນການຊ່ວຍ ສປປ ລາວ ໃນການຂ້າມຜ່ານອອກຈາກສະຖານະພາບດ້ອຍພັດທະນາໄດ້ຢ່າງໂລ່ງລ່ຽນ. ແຕ່ໃນນີ້ຫັ້ນບໍ່ໄດ້ໝາຍຄວາມວ່າພວກເຮົາອອກຈາກສະຖານະພາບດ້ອຍພັດທະນາແລ້ວ ທຸກຄົນຈະພົ້ນທຸກເນາະ, ບໍ່ມີຄົນທຸກຢູ່ໃນປະເທດເຮົາ, ບໍ່ແມ່ນແນວຄືແນວນັ້ນ. ອັນນີ້ມັນແມ່ນເປັນການ ເຂົາເອີ້ນວ່າແບບຄິດໄລ່ແບບສະເລ່ຍ. ແລ້ວພວກເຮົາກໍເຫັນເນາະ ຢູ່ໃນປະເທດທີ່ພັດທະນາແລ້ວ ກໍຍັງມີບາງຄົນ ມີຄົນຈຳນວນຫຼາຍທີ່ບໍ່ມີເຮືອນຢູ່ ຢູ່ນຳທ້ອງຖະໜົນກໍຫຼາຍ. ສະນັ້ນ ອັນນີ້ກໍແມ່ນສິ່ງທີ່ພວກເຮົາຈະຕ້ອງໃຫ້ເຂົ້າໃຈນຳກັນວ່າ ອອກຈາກປະເທດດ້ອຍພັດທະນາ ບໍ່ແມ່ນວ່າທຸກຄົນພົ້ນທຸກ, ແຕ່ໂດຍສະເລ່ຍແລ້ວ ພວກເຮົາສາມາດບັນລຸຕາມມາດຖານເງື່ອນໄຂທີ່ອົງການສະຫະປະຊາຊາດໄດ້ກຳນົດໄວ້ວ່າ ປະເທດດ້ອຍພັດທະນາມາເປັນຄືແນວໃດເນາະ. ສະນັ້ນກໍຫວັງວ່າປະຊາຊົນພວກເຮົາຈະມີຄວາມເຂົ້າໃຈໃນດ້ານນີ້ເນາະ. ສະນັ້ນ ອັນນີ້ ແຕ່ວ່າການອອກຈາກປະເທດດ້ອຍພັດທະນາໄດ້ນີ້ ເປັນກຽດອັນສູງສົ່ງ ແລະ ເປັນຜົນສຳເລັດອັນໃຫຍ່ຫຼວງຂອງພັກປະຊາຊົນປະຕິວັດລາວ ທີ່ນຳພາປະເທດຊາດໃນການພັດທະນາໃນໄລຍະ 50 ປີຜ່ານມານີ້ ເປັນຜົນງານທີ່ສຳເລັດອັນຍິ່ງໃຫຍ່ອັນໜຶ່ງ ເຊິ່ງພວກເຮົາຄວນພາກພູມໃຈ. ແລະ ຕໍ່ໄປພວກເຮົາກໍຈະພະຍາຍາມສ້າງປະເທດລາວນີ້ ສປປ ລາວນີ້ ໃຫ້ຈະເລີນຮຸ່ງເຮືອງກວ່າເກົ່າ, ໃຫ້ມີລາຍຮັບສູງກວ່າເກົ່າ ແລ້ວກະພ້ອມກັນໃນນັ້ນກໍຮຽກຮ້ອງໃຫ້ທຸກຄົນນີ້ຮ່ວມແຮງຮ່ວມໃຈກັນເນາະ ໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ຂອບໃຈ.